ບາຍດີ ສະບາຍດີ FC ທຸກຄົນ ເຫັນບໍ່? ອັນນີ້ຄືເນາະ ອັນນີ້ຄືໝ່ອງທີ່ພວກເຮົາເຄີຍມາຂວ້າງຫອກຂວ້າງແຫ ແຕ່ກີ້ນ້ຳລົ້ນຢູ່ນີ້ ພົວະ ພົວະ ພົວະຢູ່ ເຫັນບໍ່? ນ້ຳລົ້ນຢູ່ນີ້ ແຕ່ວ່າບັດມາປັດຈຸບັນ ເຫັນບໍ່? ແຕ່ວ່ານ້ຳລັກສະນະແນວນີ້ ມັນວ່າມັນ ເບິ່ງຄືມັນໃສຢູ່ ແຕ່ວ່າມັນບໍ່ໄດ້ໃສເດ້ທຸກຄົນ ເບິ່ງຄືໃສ ແຕ່ວ່າບໍ່ໄດ້ໃສໃດ໋. ນ້ຳແບບນີ້ນີ້ ເຮົາຊິດຳເຫັນຢູ່ບໍ່? ເພາະເຮົາແນມມັນບໍ່ເຫັນຮອດຊອກມືໜຶ່ງນະ ແຕ່ວ່າປາກົດ ປາກົດສ່ຳດ້າມພົງດ້າມພ້າ ປາຂະແຍງ ປາຂາວນ້ອຍສ່ຳສອງນິ້ວນີ້ເຕັມຢູ່ນີ້ແນ່ ເຕັມຢູ່ນີ້ເນາະ. ແຕ່ວ່ານ້ຳແຫ້ງໄດ້ຫຼາຍ ປະມານເດືອນກວ່າແລ້ວ ເຮົາຍັງບໍ່ທັນມາ ເຫັນບໍ່? ຕອນແຕ່ກີ້ພວກເຮົາມາຂວ້າງແຫ ມາຕຶກເບັດນີ້ ນ້ຳຖ້ວມທໍ່ທາງນີ້ຢູ່ ດຽວນີ້ທໍ່ພວກນີ້ເຂີນໝົດແລ້ວ. ຢູ່ວັງລຸ່ມຫັ້ນ ຄິດວ່າມັນຕື້ນໆນະ ຄວາມຈິງມັນເລິກເດ້. ເວລານ້ຳແຫ້ງປຶບ ລະວ່າຜັກຕົບຂຶ້ນຫຼາຍແທ້ຫຼາຍວ່າທຸກຄົນ. ເຫັນເຂົາເຈົ້າມາດັງໄຟນີ້ ສະແດງວ່າເຂົາມາກິນປູກິນປາຢູ່ເລື້ອຍໆຢູ່ໃນນີ້ນະເນາະ. ໝ່ອງທີ່ພວກເຮົາຫາຢູ່ຫາກິນນີ້ນະ ຢູ່ຫຼັກ 20 25 26 ນີ້ບໍ່ ແຖວນີ້ທ່ານຜູ້ຊົມ. ອັນນີ້ ໂອ້ຍ ເບິ່ງແມ ເຮົາວ່າຊິພາກັນມາເບິ່ງດຳເອົາປາກົດຊັ້ນວ່າ ແຕ່ວ່າເບິ່ງສະພາບແລ້ວມັນບໍ່ໄດ້ເດ້ ແນວນີ້ມັນບໍ່ໄດ້ເດ້ ເຫັນບໍ່? ສີນ້ຳເປັນແນວນີ້ມັນບໍ່ໄດ້ທຸກຄົນ. ແລ້ວກະທາງດ້ານນີ້ກະກອງເຟືອງເຂົາ ເຫັນບໍ່? ປ່າດ້ານນັ້ນກະເປັນປ່າ ວິດປ່າໄປກະເປັນເຂດໝູ່ບ້ານຂອງພວກເຮົາແຫຼະ. ໂທ້ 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 ນາມອກນາມົນ ປ່ານາມົນ ນາມົນນີ້ເປັນບ້ານທີ່ຢູ່ໃນກາງປ່າກາງດົງ ໄດ້ວິດປ່າມາ ມາທະລຸທົ່ງນາແຖວໝູ່ບ້ານນີ້ ເຫັນບໍ່? ແລະ ອັນນີ້ກໍຄືກອງເຟືອງທີ່ເຂົາເຈົ້າເຮັດແລ້ວລະ ສຳເລັດເສັດສິ້ນເນຍ ກອງເຟືອງ. ອໍ ປົກກະຕິແລ້ວຢູ່ວຽງນີ້ເຂົາເຈົ້າຕີເຂົ້າແລ້ວ ເຂົາເຈົ້າກະຊິເອົາເຟືອງໄປເກັບໄປມ້ຽນໄປມັດໃຫ້ງົວໃຫ້ຄວາຍ ແຕ່ວ່າເຈົ້ານີ້ໜ້າຈະບໍ່ມີງົວບໍ່ມີຄວາຍ ເຫັນບໍ່? ເຂົາເຈົ້າຕີເປັນສາມກອງ ໜຶ່ງ ສອງ ສາມ ສີ່ກອງ ເຫັນບໍ່? ຫ້າກອງ ປ້າ ໄດ້ຫຼາຍຢູ່. ດຽວເຮົາຊິມາເບິ່ງ ຄັນວ່າມີຮ່ອງຮອຍໂຕໜູເອົາເຂົ້າເອົານ້ຳມາກິນມາຫຍັງຕ່າງໆ ເຮົາກໍຊິມາມື້ແລງ ມື້ໜ້າເຮົາກໍຊິມາຕີນອກຕີໜູທຸກຄົນເອີຍ. ເຮົາຊິພາກັນມາຕີໜູ ຫາໜູຕອນລອກຕອນແລງ. ທ່ານຜູ້ຊົມເອີຍ ມັນມີບໍ່? ມັນແຕກຕ່າງຈາກນາຢູ່ໜ້າບ້ານເຮົາເນາະ ຢູ່ທາງເໜືອພຸ້ນ ປ້າໂທ້ ຢູ່ທາງຜົງສະຫຼອກຜົງສາລີ ແຖວຫົວພອກຫົວພັນນີ້ ຕີເຂົ້າລຽບຮ້ອຍແລ້ວ ໜູກໍເຂົ້າມາເຮັດຮູຢູ່ຄັນນາເດ້. ຕອນເວັນໆແບບນີ້ກໍພາກັນໄປຂຸດ ຕອນສະໄໝເປັນເດັກນ້ອຍ ຂຸດໜູໄດ້ເທື່ອລະສີ່ຫ້າໂຕ ຄັນໄປເຈີເປັນຮັງ ມີຮອດລູກນ້ອຍມັນແດ່ ໂອ້ຍ ຄັກອຶກກະທຶກຄຶກໂຄມ ມ່ວນປານຫຍັງ. ແຕ່ບັດດຽວນີ້ແຫຼະ ໂອ້ ຫາຍາກ ທ່ານຜູ້ຊົມເອີຍ ຫາຍາກ ຫາຍາກ ຫາຍາກນັກຫາຍາກໜາ ຊິມີອາຫານແບບນີ້. ອັນນີ້ກໍ ໂອ້ ດຳບໍ່ໄດ້ດອກ ເບິ່ງສະພາບນ້ຳລະ ມີແຕ່ວ່າພາກັນເອົາແຫມາຫວ່ານ ເອົາເບັດມາຕຶກນີ້. ເຂົາບອກວ່າປາກົດໂຕລະສ່ຳແຂນສ່ຳແຂນເດ້ ໄປພຸ້ນນະ ເຂົາເຈົ້າລັດເປັນລັອກເປັນລັອກຂອງໃຜຂອງມັນຢູ່ຫັ້ນ ລັດເປັນລັອກເປັນລັອກເປັນລັອກຢູ່ຫັ້ນ. ແລະອີກຈັກໜ້ອຍໜຶ່ງເຂົາເຈົ້າກໍຊິດູດຊິສະ ນ້ຳແຫ້ງແລ້ວຫັ້ນນະ. ເຂົາກໍໂຊກດີໄປ ອັນປະຊາຊົນທີ່ຢູ່ບໍລິເວນນີ້. ແຕ່ສຳລັບເຮົາຢູ່ໄກກໍອາໄສມາຂວ້າງຫົງຂວ້າງແຫແຖວນີ້ຊື່ໆດອກ. ເອົາ ພໍ້ກັນໃໝ່ໃນຄລິບໜ້າ. ຄລິບນີ້ຝາກໄວ້ສ່ຳນີ້ເດີທຸກຄົນເດີ. ເອົາ ສະບາຍດີ.